ເບິ່ງເຫງົາໆເສົ້າໆເນາະ. ຄືນ້າບ່າວນີ້ ໂອ້ ເວົ້າວ່າຊ່າງຊິມາເຮັດເຮືອນແລ້ວ ໂອ້ຍ ດີໃຈແລ້ວ ເຕັ້ນດົງໆແລ້ວຂ້ອຍ. ອ້າວ ກໍດີໃຈ ໃຫ້ເຕັ້ນບໍ? ເຢ້ ແບບນີ້ຕິ ດີໃຈແຮງໆຕິເນາະ. ພີ່ນ້ອງເອີຍເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ເຂົ້າມາທາງບ້ານນ້ອງໃຈດີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຜູ້ເຫັນໄມ້ບໍ່ພີ່ນ້ອງເອີຍເນາະ ກອງສຳພານຢູ່ເນາະ. ພໍດີວ່າມື້ອື່ນພີ່ນ້ອງເອີຍເນາະ ທາງຊ່າງເພິ່ນເນາະ ວ່າຊິມາລົງມືກົບໄມ້ວ່າຊັ້ນເນາະ. ບໍ່ຮູ້ວ່າເພິ່ນຊິມາແທ້ບໍ່ພີ່ນ້ອງເອີຍເນາະ. ເພິ່ນເວົ້າໄວ້ວັນທີ 23 ເພິ່ນວ່າເນາະ ເພິ່ນຊິມາພີ່ນ້ອງເອີຍເນາະ. ມາກົບໄມ້ກົບຕອກພີ່ນ້ອງເອີຍເນາະ. ໂອ້ຍເນາະ ດີໃຈນຳນ້ອງໃຈດີເພິ່ນຫຼາຍໆເນາະ. ເມື່ອວານນີ້ກະຂຶ້ນບ້ານໃໝ່ໃສ່ຫຍ້າເຕັມເນາະ ທາງບ້ານນ້ອງເຕັງຈິງເພິ່ນພີ່ນ້ອງເອີຍເນາະ. ຂຶ້ນເອົາມື້ງາມຍາມດີພີ່ນ້ອງເນາະ. ເພາະວ່າຖ້າມັນເລີຍໄປເນາະ ເດືອນ 7 ໄປແລ້ວ ມັນກະໃກ້ຊິເຂົ້າພັນສາແລ້ວ ມັນຢ້ານມັນຂຶ້ນບໍ່ໄດ້ພີ່ນ້ອງ ກໍເລີຍໄດ້ເອົາມື້ວານນີ້ເປັນມື້ງາມເນາະ. ເອົາ ດຽວມາພູດຄຸຍກັບນ້ອງໃຈດີເພິ່ນເນາະ ວ່າເພິ່ນຊິດີໃຈສ່ຳໃດເນາະ. ມື້ອື່ນຊ່າງມາກົບໄມ້ກົບຕອກເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໄປລົມກັບນ້ອງເພິ່ນກັນເລີຍເນາະ. ອ້າວເນາະ ສະບາຍດີນ້ອງເຕ ເອີຍ ຢາກເວົ້າເຕັງຈິງເລີຍ ນ້ອງໃຈດີ ພໍ່ແມ່ພີ່ນ້ອງເອີຍເນາະ. ເມື່ອວານນີ້ກະເນາະ ພາກັນເນາະ ຂຶ້ນບ້ານໃໝ່ເນາະ ວານນີ້ເນາະ ໂດຍ ສະເຫຼີມສະຫຼອງແດ່ພີ່ນ້ອງເອີຍເນາະ. ກະແຂກຄົນກັບມາຫຼາຍພໍສົມຄວນຢູ່ພີ່ນ້ອງເອີຍເນາະ. ເມື່ອວານນີ້ຝົນຕົກຍາມເຊົ້າເນາະ ໃຈດີເນາະ. ໂດຍ. ເຕັນເພິ່ນນີ້ກໍຍັງບໍ່ໄດ້ມາກູ້ພີ່ນ້ອງເອີຍເນາະ ປະມານແລງໆພຸ້ນແຫຼະເນາະ ເພິ່ນຈະມາກູ້ເນາະ. ໂດຍ. ເພາະວ່າເມື່ອວານນີ້ຄົນເມືອຄ່ຳເຕີບເລີຍເນາະ ປະມານ ໂອ້ 10 ໂມງກາງຄືນບໍ່ຈັກເນາະ 10 ໂມງທ່ຽງຄືນພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນພາກັນມ່ວນເດ້ພີ່ນ້ອງເອີຍເນາະ. ເພິ່ນເອົາຕູ້ມາເມື່ອວານ ອັນມື້ກ່ອນນັ້ນແຫຼະ ທີ່ຊຸມເຮົາຖ່າຍຄລິບແຫຼະ ແລະເພິ່ນວ່າເຈົ້າຂອງເຮືອນຢາກມ່ວນວ່າຊັ້ນເນາະ ກໍເລີຍເອົາຕູ້ມາເນາະ. ສົມມຸດວ່າເຮືອນເຈົ້າແລ້ວ ເຈົ້າກໍຊິເຊົ່າຕູ້ຄືກັນບໍ່? ບໍ່ຮູ້ແຫຼະ. ຄິດວ່າຊິເຊົ່າຕູ້. ບໍ່ມີເງິນ. ໄວ້ໃຫ້ຜູ້ເຖົ້າເພິ່ນມ່ວນເດ້. ແມ່ເຈົ້າກໍຟ້ອນເປັນບໍ່? ຟ້ອນບໍ່ເປັນບໍ່? ບໍ່ເຄີຍຟ້ອນ. ວ່າແລ້ວເຮືອນວ່າຊິໃຫ້ຟ້ອນ. ບໍ່. ເຈົ້າຂອງເຮືອນຟ້ອນເປັນຢູ່ຕິ? ບໍ່ ແມ່ຂ້ອຍບໍ່ເຄີຍ. ເຈົ້າຫາ ວ່າເຈົ້າຟ້ອນເປັນຢູ່ຕິ? ເຈົ້າຂອງເຮືອນ. ອ້າວ ແລ້ວເຮືອນກໍຟ້ອນແຫຼະ ຟ້ອນກ່ຽວເຮືອນເດ້ເນາະ ໄດ້ບໍ່? ບໍ່ເຄີຍບໍ່? ບໍ່ເຄີຍຟ້ອນບໍ່ ຢູ່ໃນໂຮງຮຽນ? ໂຮງຮຽນບໍ່ເຄີຍບໍ່? ແລ້ວວ່າມີຄູເພິ່ນສອນຟ້ອນນູ້ນນີ້ນັ້ນ ບໍ່ມີບໍ່? ກໍໄດ້ຊິເປັນຊະ ແຕ່ວ່າຊິໃຫ້ຟ້ອນມື້ບັດເຮັດເຮືອນແລ້ວນີ້. ພີ່ນ້ອງເອີຍເນາະ ເມີນເດ້ ຊ່າງວ່າຊິມາກົບໄມ້ໃຫ້ເຈົ້າ. ໂດຍ. ມາກົບໄມ້ກົບຕອກນີ້ແຫຼະ ເລັ່ງ ຢ້ານຝົນຕົກແຫຼະ ຢ້ານມັນເຮັດຍາກເດ້ເນາະ. ແຕ່ມັນກໍຕົກຄືວ່າແຫຼະພີ່ນ້ອງ ເຮົາຫ້າມມັນບໍ່ໄດ້ຍາມນີ້ເນາະ ມັນຢາກຕົກກໍຕົກພີ່ນ້ອງເອີຍ. ຝົນເນາະ ຍາມມັນແຫຼະເນາະ ໃຈດີເນາະ. ໂດຍ. ມື້ໃດຊຸມເຈົ້າເສັງ ວັນທີ 26 ບໍ່? ໂດຍ. 26 ກັບ 27 ບໍ່? ໂດຍ. ເບິ່ງຢູ່ບໍ່ບົດຮຽນ? ເບິ່ງຢູ່ ແຕ່ເລກບໍ່ໄດ້. ເລກບໍ່ໄດ້. ເປັນແນວໃດຄືເວົ້າຄ່ອຍແທ້? ເມື່ອຍບໍ່? ເມື່ອຍເມື່ອວານນີ້ບໍ່? ຮະ? ຫຼືວ່າແບບຊ່ອຍວຽກຊ່ອຍຫຍັງລະຢ້ານເມື່ອຍຢ້ານຫຍັງ? FC ວ່ານ້ອງເພິ່ນຄືນ້ອງຄຳແກ້ວແທ້ວ່າຊັ້ນ ແຕ່ງໂຕເມື່ອວານນີ້. ເອົາ ຄຳແກ້ວເດ້ ຄຳແກ້ວເປັນງູເດ້ ເອົາ ໜ້າຕາຄືໆຢູ່ເດ້ພີ່ນ້ອງເນາະ ງາມເດ້ ເປັນນາງເອກເດ້ ນາງເອກເດ້ ນາງເອກລະຄອນເດ້ ຄຳແກ້ວເດ້ ພີ່ນ້ອງເອີຍເນາະ ຍິ່ງໂຕຍິ່ງສວຍວ່ານ້ອງໃຈດີວ່າຊັ້ນ ພີ່ນ້ອງເອີຍເນາະ ນ້ອງເພິ່ນນະເປັນຄົນຮັກສວຍຮັກງາມ ພີ່ນ້ອງເອີຍເນາະ ນ້ອງໃຈດີ ຮ້ອນມື້ນີ້ພີ່ນ້ອງເອີຍເນາະ ແດດ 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 ຍອມຮັບຢູ່ວ່າມັນ ແຕ່ກີ້ແຕ່ກ່ອນຊຸມເຈົ້າໄປເສຍຫຍ້າມັນນັ້ນນີ້ ເປັນແນວໃດ? ຫຍ້າມັນບໍ່ຄ່ອຍມີແລ້ວບໍ່ ຫຼືວ່າຈັ່ງໃດ? ຫຍັງ? ຫຍ້າມັນ ມີ ຫຼືວ່າລາວຈ້າງຄົນອື່ນເສຍບໍ່? ບໍ່ ເສຍເອງ ຄືແບບເຮົາພັກໂຮງຮຽນນີ້ ເຮົາຕ້ອງໄປເສຍແມ່ນບໍ່? ໂດຍ ເພາະວ່າມັນໜ້າຝົນແລ້ວ ມັນກໍໜ້າຊິຫຼາຍຫັ້ນນະ ພີ່ນ້ອງເອີຍເນາະ ຫຍ້າກໍໄດ້ ໄດ້ນອນຢູ່ບໍ່? ເອົາ ເພາະວ່າຂຶ້ນເຮືອນນ້ອງແຕ່ງຈິງເດ້ ນອນ ບາງທີມ່ວນຊື່ນນຳເພິ່ນເດ້ ນອນຢູ່ເນາະ ພີ່ນ້ອງເອີຍ ກະລໍເນາະ ລໍເບິ່ງ ລໍຊົມນຳກັນເນາະ ບ້ານນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ວ່າຊ່າງເພິ່ນຊິມາກົບຈັກມື້ ໄມ້ເນາະ ມັນກໍຫຼາຍຢູ່ເດ້ ໄມ້ມັນກໍຄ່ອນຂ້າງຊິຫຼາຍຢູ່ເນາະ ທາງແມ່ນ້ອງເພິ່ນກໍຂຸດຫຼັກອັນນ່າມ້ຽນ ຂ້າງມ້ຽນໝົດແຫຼະ ພີ່ນ້ອງເອີຍເນາະ ເພິ່ນວ່າຊິມາກົບເສົາເນາະ ກົບເສົາກ່ອນເນາະ ແລ້ວກໍຕໍ່ມາກໍຊິເປັນພວກຄາງພວກຫຍັງມັນເນາະ ເມື່ອວານນີ້ກໍມັນມາບໍ່ຄົບ ເມື່ອວານນີ້ຂາດຢູ່ໂຕໜຶ່ງໄມ້ ເພາະວ່າເພິ່ນວ່າ 20 ໂຕ ແຕ່ວ່າຄົນຂຶ້ນມານະ ໄດ້ແຕ່ 19 ພີ່ນ້ອງເອີຍເນາະ ເພິ່ນວ່າບັດສົ່ງເສົາບ້ານນ້ອງປັອບ ເພິ່ນຊິເອົາຕິດມາເລີຍ ເອົາຕິດມາໃຫ້ເລີຍວ່າຊັ້ນເນາະ ບ້ານນ້ອງປັອບກະເສົາບໍ່ໄດ້ງາມ ເມື່ອວານນີ້ນະ ໄດ້ແຕ່ສອງຕົ້ນໜຶ່ງ ຂີ້ລ້າຍ ເມື່ອວານນີ້ລາວກໍມາຂຶ້ນບ້ານໃໝ່ນ້ອງແຕ່ງຈິງຢູ່ພີ່ນ້ອງ ແຕ່ວ່າແບບເພິ່ນສາສະໜາຄຣິດເນາະ ເພິ່ນກໍເລີຍຜູກແຂນບໍ່ໄດ້ເນາະ ໃຈດີເນາະ ໂດຍ ແຕ່ວ່າມັນສາສະໜາບໍ່ຄືກັນ ພີ່ນ້ອງເອີຍເນາະ ເຮືອນໃຈດີນີ້ ໂອ້ ບັດຍົກຂຶ້ນນີ້ ກໍຊິເອົາຫຍັບໄປພຸ້ນແຫຼະເນາະ ບໍ່ໃຫ້ມັນຕິດກັບເສົາເນາະ ເສົາໄຟນີ້ນະ ພີ່ນ້ອງເອີຍເນາະ ເອົາຊິຫຍັບໄປພຸ້ນເນາະ ໃຈດີເນາະ ໃຫ້ມັນວິດເນາະ ໃຫ້ມັນວິດເສົາເນາະ ວິດເສົາໂຕນີ້ເນາະ ເສົາໄຟຟ້ານີ້ນະ ເອົາຫຍັບໄປພຸ້ນ ມີເຮືອນແລ້ວຊິນອນຢູ່ບໍ່ ເຮືອນເຈົ້າຂອງ? ນອນແຫຼະເນາະ ຫຶ? ນອນ ຢ່າບອກນະວ່າຊິຍັງຊິໄປນອນຢູ່ໂຮງງານຢູ່. ບໍ່ ນອນຢູ່ເຮືອນ. ຄືເດ້ ຖ້າ ເຮົານອນຢູ່ໂຮງງານນະ ບໍ່ມີບ່ອນນອນ ບາງເທື່ອນອນຢູ່ເຮືອນແມ່ເຖົ້າ. ປ້າເຈົ້າເພິ່ນກໍນອນຢູ່ຫັ້ນແຫຼະເນາະ ເມຍບ່າວດີເນາະ ນອນຢູ່ໂຮງງານແຫຼະເນາະ. ໂດຍ ຫຼືວ່ານອນຢູ່ເຮືອນປູ່ເຮືອນຍ່າບໍ່? ນອນຢູ່ໂຮງງານ. ນອນໂຮງງານ. ຄູ່ມື້ນີ້ເຈົ້າມານອນຢູ່ນີ້ແຫຼະບໍ່? ນອນຢູ່ໃນເຮືອນກະຕ໊ອບນີ້ແຫຼະບໍ່? ນອນຢູ່ ວັນນີ້ນອນຢູ່ເຮືອນແມ່ ມື້ຄືນນີ້. ບໍ່ໄດ້ລະແວງນະຕິ? ບໍ່ໄດ້ລະແວງເລື່ອງພໍ່ນະຕິ? ບໍ່. ບໍ່ໄດ້ມາເກາະແກະນະຕິ? ໂດຍ. ຊ່ວງໜຶ່ງນະເພິ່ນແບບ ສົງໄສແບບຄິດໄດ້ແລ້ວເນາະ ກໍເລີຍມາຫາລູກເມຍ ມາຫາແລ້ວແບບວ່າ ຄົນເຮົາຖ້າໄດ້ຕັດສິນໃຈເລີກລາກັນແລ້ວ ຄັນວ່າຊິໃຫ້ກັບຄືນໄປກໍຢາກຍາກເຕີບແຫຼະ ຄິດວ່າເນາະ. ແຕ່ວ່າເຄີຍເຫັນແຕ່ໃນທີ່ຜ່ານມານະ ວ່າຊິຍອມຮັບທຸກຢ່າງ ແຕ່ພໍມາອີ່ຫຼີອີ່ຫຼໍພັດຄືເກົ່າເນາະ ໃຈດີເນາະ. ໄຟກໍຢືມນີ້ແຫຼະ ໄຟປະຕູນ້ອຍເພິ່ນນີ້ແຫຼະ ກົບໄມ້ ກົບໄມ້ບ້ານເຈົ້າ ພີ່ນ້ອງເອີຍ. ອາຫານການກິນກໍເພິ່ນເອງ ຂອງເພິ່ນເອງເດີ. ໂດຍ. ບໍ່ໄດ້ໃຫ້ຫຍຸ້ງຍາກຊຸມເຈົ້າເດີ. ໂດຍ. ເພາະວ່າເພິ່ນຈ້າງເພິ່ນຂາດແລ້ວເດ້ເນາະ. ເພິ່ນຢາກເຮັດແນວໃດກໍເຮັດແຫຼະ ຊື້ກັບເຂົ້າມາກໍຊື້ ເຮົາກໍ ຄັນວ່າເຮົາເຂົ້າມາກໍມີຂອງຕິດໄມ້ຕິດມືເລັກໆນ້ອຍໆຫັ້ນແຫຼະເນາະ ເປັນເອັມດອກເອັມຮ້ອຍແບບນີ້ນະ ພີ່ນ້ອງເອີຍເນາະ. ມື້ນີ້ທີມງານນະຊິເມືອ ຄົນບໍ່ເບິ່ງ ບ່າວຕູນເມືອບໍ່ ບ່າວໄລເມືອບໍ່ ບ່າວຈັນເມືອບໍ່ເນາະ? ເມືອ ບໍ່ແນ່ໃຈປານໃດ. ແຕ່ກໍມັນຈັ່ງເຫງົາໆເນາະ. ຕອນເຊົ້າມີໃຜເຂົ້າມາແຫຼະ? ບໍ່ໄດ້ມີ. ງຽບບໍ່? ຂ້ອຍໄດ້ຍິນບ່າວຕູນວ່າຊິເມືອບໍ່? ຮະ? ບ່າວຕູນວ່າວັນທີ 22 ມື້ນີ້. ໜ້າຊິມື້ນີ້ຕິ ລາວໜ້າຊິເມືອມື້ນີ້ ຄິດວ່າ ບ່າວຕູນກໍໄດ້. ມາ ບ່າວເດ້ ເພິ່ນມາຫຼາຍມື້ ຂ້ອຍປະມານວັນທີ 20 ປາຍພຸ້ນແຫຼະ ຂ້ອຍ ທີ່ເກືອບສິ້ນເດືອນພຸ້ນແຫຼະເນາະ ເອົາປະມານ 27 28 ພຸ້ນແຫຼະ ກະວ່າໄດ້ເນາະ. ຢູ່ຍາວຢູ່ພີ່ນ້ອງເອີຍເນາະ. ເມືອກະ ເຮົາບໍ່ໄດ້ເຮັດຫຍັງເດ້ເນາະ ວຽກເຮົາຢູ່ພີ້ເດ້ ມານີ້ແຫຼະ ມາຄຸມມັນນີ້ແຫຼະ ເຮືອນເຈົ້ານີ້ແຫຼະ ເພາະວ່າເພິ່ນ ສົມມຸດວ່າເພິ່ນກົບໄມ້ກົບຫຍັງແລ້ວ ເພິ່ນກໍຕ້ອງບາກຕ້ອງຫຍັງ ແລ້ວກໍອັນນີ້ແຫຼະ ຫາມື້ເລີກງາມຍາມດີແຫຼະ ຍົກຂຶ້ນແຫຼະ ຍົກບ້ານເຈົ້ານີ້ກໍຕ້ອງໃຊ້ຄົນຫຼາຍຢູ່ເດ້ ເຮັດເລື່ອງອາຫານການກິນອີກເນາະ ຍົກຄົນ ກໍຊິຖືວ່າເຕີບໜຶ່ງຢູ່ເດ້ ເກົ້າຕົ້ນນີ້ ພີ່ນ້ອງເອີຍເນາະ ຫຼາຍພໍສົມຄວນຢູ່. ຕອນເຮົາຍົກເຮືອນນ້ອງມາຍບໍ ຕອນນັ້ນກໍເກົ້າຕົ້ນຄືກັນນີ້ແຫຼະ ເຮືອນນ້ອງມາຍກໍໄດ້ ກໍໃຊ້ຄົນຫຼາຍເດ້ ເກືອບແມ່ນ 30 ຄົນພຸ້ນບໍ? ຍົກຂຶ້ນ 30 ຄົນ. 20 30 ຄົນ ເພາະວ່າມັນຫຼາຍຕົ້ນເດ້ ມັນຫຼາຍຕົ້ນເດ້ ຕ້ອງໃຊ້ຄົນຫຼາຍເນາະ ປະມານ 20 ປາຍຊະເນາະ. ສະແດງວ່າເວົ້າຢູ່ເບິດບ້ານອັນນີ້ເນາະ ສົມມຸດວ່າເນາະ ເວົ້າຢູ່ໃນບ້ານອັນນີ້ບໍ ໄປວານຄົນມາຍົກເຮືອນຍົກຊານ ໂດຍ ຢູ່ບ້ານໜອງແດງນີ້ບໍ? ເອົາ ແຕ່ສົມມຸດວ່າເຮົາຍົກນີ້ ເຮົາຊິໄປຫາໃຜ? ບ້ານນ້ອຍໆນີ້ ໄປຫາຄົນມາຍົກເຮືອນຊ່ອຍ. ບ້ານໜອງແດງບໍ? ຮະ? ບ້ານໜອງແດງເນາະ. ຢູ່ບ້ານໃດ? ບ້ານໜອງແດງເດ້. ບ້ານໜອງແດງກໍໄດ້ລະຫວາ? ບໍ່ຮູ້ກັນ. ໝູ່ບ້ານໃກ້ຄຽງກັນ. ຖ້າເຂົາມີວຽກ ຖ້າເຂົາບໍ່ມີ ຖາມເບິ່ງ. ເອົາ ກໍຖ້າເບິ່ງຊະເນາະ ຖ້າເບິ່ງ. ແຕ່ວ່າຊຸມເຈົ້າກໍມີຍາດຕິພີ່ນ້ອງຢູ່ຂ້າງໃນ ຢູ່ບ້ານກະດັບ ກະດັບໃນນີ້ມີບໍ່? ມີຢູ່ລະຫວາ? ໂດຍ. ຄັນວ່າມີກໍນັ້ນແຫຼະ ວານຢູ່ພຸ້ນແຫຼະເນາະ ເຂົາເຈົ້າມາອັນນີ້ ພີ່ນ້ອງເອີຍເນາະ ມາຍົກເຮືອນຍົກຊານນ້ອງເພິ່ນເນາະ. ຖ້າໄດ້ລົງມືແລ້ວບໍ່ໄດ້ຍາກໃດ ແປັບດຽວໃດ ກົບໄມ້ກົບຕອກແລ້ວ ແລ້ວ ແລ້ວເພິ່ນກໍຊິຈວດຈາດເອົາໃດເນາະ. ຂໍແຕ່ວ່າງົບມີເທົ່ານັ້ນແຫຼະ ບໍ່ໄດ້ຍາກ ພີ່ນ້ອງເອີຍເນາະ. ຄືໄມ້ກໍຈ່າຍໄປແລ້ວເມື່ອວານນີ້ ລາຄາ 29 ລ້ານ. ໄດ້ຍິນຊ່າງເວົ້າວ່າຢາກເບີກເງິນວ່າຊັ້ນ ຢາກເບີກເງິນເຕີມນ້ຳມັນໃນການເດີນທາງ. ເພິ່ນຢາກເບີກເງິນກ່ອນ ຊ່າງມາເຮັດເຮືອນເຈົ້ານີ້ແຫຼະ ເພາະວ່າເພິ່ນຕ້ອງເບີກ ເບີກແລ້ວເຕີມນ້ຳມັນມາທ່ຽວມາເດ້. ເຂົາຊິໃຫ້ເບີກ 5 ລ້ານກ່ອນ ເຂົາວ່າ. ເອົາ ໃຫ້ເບີກ 5 ລ້ານ ແລ້ວກໍຈົ່ງໄວ້ 25 ລ້ານເນາະ. ເຮົາກໍມີການເຄື່ອນໄຫວເນາະ ເຮົາຈັ່ງອັນນັ້ນເນາະ. ຄັນວ່າເບີກເງິນໄປ ງານການບໍ່ມາເຮັດນີ້ ຢູ່ກໍບໍ່ປານໃດແຫຼະ ພີ່ນ້ອງເອີຍເນາະ. ຊ່າງແຫຼະ ຄືຊິຮູ້ຢູ່ດອກເນາະ ອັນ FC ເນາະ ເພິ່ນສີມືເພິ່ນຖືວ່າ ເໜັບຢູ່ເນາະ ທາງຊ່າງແຫຼເພິ່ນນີ້ ຍອມຮັບເພິ່ນຢູ່ເນາະ. ແຕ່ງານໄມ້ເດ້ ງານປູນກໍບໍ່ປານໃດ. ສົມມຸດວ່າເພິ່ນໄປເຮັດປູນເຮັດຫຍັງຫັ້ນນະ ແລ້ວເປັນເຮັດບ້ານປູນຫັ້ນນະ ບ້ານໄມ້ກໍໂອເຄອະ ພີ່ນ້ອງເອີຍເນາະ. ເບິ່ງເງົາໆເສົ້າໆເນາະ ອັນຄືນ້າບ່າວນີ້ ໂອ້ຍ ເວົ້າວ່າຊ່າງຊິມາເຮັດເຮືອນແລ້ວ ໂອ້ຍ ດີໃຈແລ້ວ ເຕັ້ນດົງໆແລ້ວຂ້ອຍ. ອ້າວ ກໍດີໃຈ ໃຫ້ ໃຫ້ເຕັ້ນບໍ? ເຢ້ ແບບນີ້ຕິ ດີໃຈແຮງໆຕິເນາະ. ພີ່ນ້ອງເອີຍເນາະ ຄ່າຊ່າງກັບຄ່າໄມ້ 59 ລ້ານ. ຄ່າຊ່າງກັບຄ່າໄມ້? ແມ່ນ ລວມກັນ. ປາ 59 ລ້ານ ເກືອບ 60 ລ້ານ. ຍັງບໍ່ໄດ້ແລ້ວເດ້ນີ້ ພີ່ນ້ອງເອີຍເນາະ ມີແຕ່ແນວແພງໆເນາະ. ໂອ້ ສັງກະສີເນາະ ສັງກະສີອີກ ໄມ້ພາສາລາອີກ ກໍຍັງຫຼາຍຢູ່ ຍັງຫຼາຍ ຍັງຫຼາຍຢູ່ເນາະ. ໂດຍ ລູກຕອກລູກຕິ່ງ ແລ້ວກະພວກບານປະຕອກບານປະຕູຫັ້ນແຫຼະເນາະ ຍັງມີຫຼາຍຢ່າງຢູ່ດອກເນາະ. ນັ້ນແຫຼະ ກໍອັນ ລໍລຸ້ນນຳກັນເນາະ ຄັນວ່າເງິນເຫຼືອຈາກນີ້ແຫຼະ ຊື້ໄມ້ຊື້ຕອກນີ້ ເຮົາກະຊິໄປຖາມເບິ່ງສັງກະສີເນາະ ຫຼັງຈາກທີ່ເຮັດໂຄງເຮັດຫຍັງແລ້ວຫັ້ນນະ ເຮັດໂຄງເຮືອນເຈົ້າແລ້ວ ແລ້ວຊິໄປຖາມເພິ່ນເບິ່ງວ່າລາຄາເທົ່າໃດ ເພາະວ່າບໍ່ຮູ້ວ່າມັນໃສ່ຈັກແຜ່ນເດ້ເນາະ. ເງິນນຳນ້າບ່າວຍັງເຫຼືອຢູ່. ໂດຍ ກໍຊິໃຫ້ເພິ່ນປະເມີນວ່າມັນພໍແລ້ວກໍຈັດມາເລີຍ ເອົາຫຼັງຄາມາກ່ອນເນາະ ໄມ້ພາສາລາກໍຈັ່ງຕາມຫຼັງເນາະ. ພີ່ນ້ອງເອີຍ ຫາກທີມງານຍັງມີຢູ່ເດ້ເງິນເນາະ ນຳໝູ່ຄູ່ເນາະ. ໂດຍ ນຳແຕ່ລະຄົນກະ ນຳບ່າວເຜິ້ງກະມີແມ່ນບໍ່? ມີ ນຳບ່າວເຜິ້ງ ບ່າວຕູນ. ໂດຍ ບ່າວຕູນ ແລ້ວກະບ່າວບຸນ ບຸນບ້ານປ່າມີບໍ່? ມີ ບຸນບ້ານປ່າກະມີ ແລະ ລຸງໜວດ ລຸງໜວດກະມີ ລຸງໜວດ 300,000. ກໍຟັງເບິ່ງພີ່ນ້ອງ ບໍ່ພໍກໍຈັກໜ້ອຍແຫຼະໄປເນາະ ເຮືອນນ້ອງເພິ່ນນີ້ ເພາະວ່າເຮົາສັ່ງໄມ້ສັ່ງຕອກມາຄົບແລ້ວເດ້. ມີແຕ່ລໍໃຫ້ຊ່າງເພິ່ນປະກອບແລ້ວກະປະເມີນຫຼັງຄາມາເນາະ ຄັນວ່າເງິນເຫຼືອກະຊິໄດ້ໃຊ້ຊື້ໄມ້ພາສາລາເນາະ ຕື່ມກັນຫັ້ນແຫຼະເນາະ ພີ່ນ້ອງເອີຍ. ເພື່ອຊິໄດ້ມາກໍບໍ່ແມ່ນງ່າຍເນາະ ຫຼາຍເດືອນພໍສົມຄວນຢູ່ເນາະ. ທາງນ້ອງໃຈດີເພິ່ນກໍໄດ້ເນາະ FC ກໍລຸ້ນເນາະ ວ່າຢາກໃຫ້ນ້ອງເພິ່ນນະໄດ້ວ່າຊັ້ນ ໄດ້ເຮືອນໄດ້ຫຍັງເນາະ. ສຸດທ້າຍກໍໄດ້ ພີ່ນ້ອງເອີຍ ໄດ້ແລ້ວ ໄດ້ຢູ່ເຮືອນຫຼັງງາມແລ້ວບາດນີ້ເນາະ. ຈະໄປໃສໄດ້ ຢູ່ເຮືອນຕົວເອງ ແມ່ນບໍ່? ຢ່າບອກວ່າເຮັດເຮືອນຫັ້ນແລ້ວຈະໄປທາງໃໝ່ເຈົ້າ. ບໍ່ ຢູ່ແຫຼະ ທາງຜູ້ໃຫຍ່ເພິ່ນກະອີ່ຕົນຢາກໃຫ້ຊຸມເຈົ້າໄດ້ຢູ່ເຮືອນຫຼັງງາມເດ້. ອີກຢ່າງແມ່ເຈົ້າກໍເປັນແມ່ຮ້າງແຫຼະເນາະ. ຢູ່ກັນສາມແມ່ລູກແລ້ວບັດນີ້ເນາະ. ກໍບໍ່ຮູ້ວ່າອະນາຄົດຈະເປັນຈັ່ງໃດແຫຼະ ສາວລີກະເນາະ ຈະວ່າຊິໄປມີຄອບຄົວໃໝ່ອີກກໍບໍ່ຈັກ ອັນນີ້ກໍບໍ່ຮູ້ນຳເພິ່ນດອກເນາະ. ແລ້ວແຕ່ຈິດໃຈໃຜມັນດອກນີ້ເນາະ ໃຈດີເນາະ. ໂດຍ ເຮົາກໍຫ້າມບໍ່ໄດ້ແມ່ນບໍ່? ກໍຕ້ອງເລືອກຄົນດີໆນີ້ແຫຼະເນາະ. ຊະ ໂອເຄຊະ ພີ່ນ້ອງເອີຍເນາະ ດຽວກໍຈັ່ງວ່າກັນອີກ ພີ່ນ້ອງເນາະ. ມານີ້ແຫຼະ ມາແຈ້ງຂ່າວນ້ອງເພິ່ນເນາະ ແຈ້ງຂ່າວນ້ອງໃຈດີເພິ່ນເນາະ. ອັນຊ່າງມາມື້ອື່ນ ພີ່ນ້ອງເອີຍເນາະ ມາ ຄັນວ່າບໍ່ມາມື້ອື່ນກະບໍ່ຮູ້ວ່າຊິມື້ໃດອີກແຫຼະ ພີ່ນ້ອງເອີຍເນາະ. ເພິ່ນບອກໄວ້ແລ້ວເດ້ ວັນທີ 23 ເພິ່ນຊິມາເນາະ. ໂອເຄ ສະນັ້ນບ່າວໄປປ້າເດີຫຼ້າເດີ. ໂດຍ ດີໃຈຢູ່ເນາະ. ຄົນດີໃຈ ພີ່ນ້ອງເອີຍ ຄືແບບງ່ອຍໆ ຈັ່ງໃດບຸ ນ້ອງໃຈດີເພິ່ນນີ້ເນາະ. ສົງໄສເມື່ອຍເມື່ອວານນີ້ແຫຼະ ຄິດວ່າຊ່ວຍວຽກຊ່ວຍງານເຕີບໜຶ່ງຢູ່ເນາະ. ໂອເຄ ຊັ້ນລະ ໄປລະ ບາຍບາຍ ສະບາຍດີເດີ. ຢູ່ດີມີແຮງ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີທີ່ຕິດຕາມເດີ ພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າ ຄລິບໜ້າ ສຳລັບຄລິບນີ້ໄປລະ ສະບາຍດີ.